ເກີດອີ່ຫຍັງຂຶ້ນເມື່ອມີຄົນເຂົ້າໄປຄອມເມັນເພຈສຽງວິຫົກ ເພື່ອຫວັງຈຸດກະແສໃຫ້ເກີດເປັນດຣາມາສຳລັບພໍ່ຈາ ແລະ ລູກຈາ? FC ແຟນຄລັບເຫັນທ່າທີບໍ່ດີ ເຂົ້າໄປຖະຫຼົ່ມຊັດຢ່າງໜັກ ຈັກໜີໄປໃສແລ້ວບໍ່ຮູ້. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຄລິບນີ້ຕອນເຊົ້າໆ ຄລິບແລກແຫກໝາຍ ຄລິບແລກແຫກໝານ ບໍ່ແຫກໝານ ທ່ານຜູ້ຊົມເນາະ. ມາພົບມາພໍ້ກັນຄລິບນີ້ ມີເລື່ອງລາວທີ່ບໍ່ຄ່ອຍດີປານໃດ, ເປັນເລື່ອງລາວທີ່ຫົວໜ້າວົງໝໍລຳບໍ່ຢາກໃຫ້ມັນເກີດບັນຫານີ້ຂຶ້ນມາ, ແຕ່ວ່າມັນກໍມີທຸກວົງຫຼີກລ່ຽງບໍ່ໄດ້, ແມ້ແຕ່ກະທັ່ງໂຕສິນລະປິນກໍຫຼີກລ່ຽງບໍ່ໄດ້ເນາະ. ດັ່ງທີ່ເຮົາຮູ້ຢູ່ແລ້ວແຫຼະ ເລື່ອງວົງສຽງວິຫົກກັບອັນນ່າ ບອສນົກ ພົງສະກອນ ກັບນ້ອງອາອາຍນີ້ນະ, ມັນກໍຊິມີ FC ຜູ້ຄັ່ງໄຄ້ ຜູ້ຮັກລູກສາວເກີນໄປ. ເວລາທີ່ພໍ່ໄປໃສມາໃສ ຫຼືວ່າຄອບຄົວສຽງວິຫົກໄປໃສມາໃສ ຖ້າບໍ່ເອົາລູກສາວອາອາຍໄປນຳ ກໍຈະເປັນປະເດັນດຣາມາເນາະທ່ານຜູ້ຊົມ. ເຮົາເຄີຍເຈີຫຼາຍຄັ້ງຫຼາຍຄາວແລ້ວແຫຼະ ຈົນເຮັດໃຫ້ບອສນົກ ບອສນຸອອກມາປະກາດເປັນຟືນເປັນໄຟພຸ້ນໃດ໋ຕອນນັ້ນນະ. ປະກາດໜັກ ປະກາດໜັກໜ່ວງ ສັ່ງຫ້າມ ຫາກຕ້ອງຮັ່ງໃຫ້ມັນຖືກທີ່ຖືກເວລາ ນູ້ນນີ້ນັ້ນເນາະ. ແຕ່ວ່າເລື່ອງເຫດການທີ່ມັນເກີດຂຶ້ນຄັ້ງນີ້ນີ້ນະ ທ່ານຜູ້ຊົມເອີຍ, ມັນອາດຈະບໍ່ແມ່ນປະເດັນດຣາມາໃຫຍ່, ແຕ່ວ່າແນວຄິດຂອງຄຳທີ່ໄປຄອມເມັນນັ້ນ ມັນອາດຈະຈຸດຊະນວນໃຫ້ເກີດປະເດັນດຣາມາໄດ້. ຄັນຖ້າຫາກວ່າຄົນເບິ່ງບໍ່ດີ ກະຄືວ່າເມື່ອມື້ວານນີ້ເນາະ, ມື້ວານນີ້ແຫຼະ ທັງອັນນ່າ ເພຈຫຼັກຂອງສຽງວິຫົກໄດ້ອອກມາໂພສເຄື່ອນໄຫວ ບອກວ່າວັນທີ 8 ສິງຫານີ້ ມີງານຂອງແບຣນພໍ່ນົກ ພົງສະກອນ ໄປສະແດງຢູ່ທີ່ອັນນ່າ ອຳເພີກູ່ແກ້ວນີ້ແຫຼະ ຈັງຫວັດອຸດອນທານີ, ໜ້າງານຊົມຟຣີວ່າຊັ້ນທ່ານຜູ້ຊົມ. ໃນວັນທີ 8 ນີ້ນະ ມີງານສະແດງຂອງແບຣນຂອງພໍ່ນົກ ພົງສະກອນ. ແລ້ວມັນກໍມີຄົນຄົນໜຶ່ງມາຄອມເມັນວ່າ ໂອ້ ເສຍດາຍ ເສຍດາຍທີ່ງານນີ້ບໍ່ມີອາອາຍວ່າຊັ້ນ, ທັງໆທີ່ເວລາໂພສ ພວກເຈົ້າເຫັນບໍ່? ຮູບບັກໃຫຍ່ໆ ເຫັນບໍ່? ງານນີ້ນະ ແບຣນນີ້ນະ ລູກຊາວນາແບຣນ ແບຣນຂອງບອສນົກ ພົງສະກອນນີ້ນະ ທຸກຄັ້ງຕ້ອງມີອາອາຍໄປນຳ. ອາອາຍເປັນກຳລັງຫຼັກ, ມີບອສນົກ ອາອາຍ ແລ້ວກໍບອສນຸເປັນກຳລັງຫຼັກ. ທຸກຄັ້ງທີ່ມີແບຣນໂຕນີ້ໄປ ມີຮູບບັກໃຫຍ່ໆຂຶ້ນ. ແຕ່ວ່າເປັນຫຍັງຄົນຄົນນີ້ຈຶ່ງມາຄອມເມັນວ່າເສຍດາຍບໍ່ມີອາອາຍ? ເພິ່ນມີເຈດຕະນາບໍ່ດີ ຫຼືວ່າເພິ່ນສາຍຕາສັ້ນ ສາຍຕາຟ້າມົວ ບໍ່ເຫັນຮູບອາອາຍຂຶ້ນນຳ? ຫຼັງຈາກທີ່ເພິ່ນມາຄອມເມັນແບບນີ້ນະ ເຫັນບໍ່ ເສຍດາຍ ບໍ່ມີນ້ອງອາອາຍເລີຍງານນີ້. ເຈີ FC ແຟນຄລັບສຽງວິຫົກ FC ພໍ່ຈາກະເຂົ້າມາຖະຫຼົ່ມຄອມເມັນໂລດແລ້ວ. ຄອມເມັນນີ້ກໍບອກວ່າ ໃຜບອກວ່າບໍ່ມີອີ່ຫຼ້າ? ໃນຮູບກໍມີ ເຫັນວ່າບໍ່ມີຢູ່ນະ ວ່າຊັ້ນເດ. ໃນຮູບກໍມີ ບໍ່ເຫັນບໍ່ ວ່າຊັ້ນເດ. ຄົນນີ້ກໍມາຕອບວ່າ ມີຄ່າແມ່ ວ່າຊັ້ນເດ. ຄົນນີ້ກໍມາຕອບວ່າ ມາຂຽນຕື່ມວ່າ ຕາເຂົາບອດມັ້ງຄະ ວ່າຊັ້ນເດ. ຄອມເມັນຕໍ່ມາກໍວ່າຊີ້ ຕາມໆ ວ່າຊັ້ນເດ. ຄຸນ ເຂົາລົງຮູບນ້ອງອາຍດ້ວຍ ນ້ອງກໍຕ້ອງໄປສິຄະ ຄອມເມັນນີ້ວ່າ ແມ່ ວ່າຊັ້ນເດ. ແມ່ເຂົາບໍ່ຄ່ອຍສະບາຍ ວ່າຊັ້ນ ຄົງເບິ່ງບໍ່ເຫັນຊັດ ມີນ້ອງອາຍເດີແມ່ ວ່າຊັ້ນເດ. ໝາຍຄວາມວ່າ ອາອາຍໄປນຳເດີແມ່ ບໍ່ແມ່ນວ່າບໍ່ມີ. ຄຸນໄມ່ເຫັນຮູບເລີຄະ? ຄອມເມັນນີ້ບອກວ່າ ຄຸນໄມ່ເຫັນຮູບເລີຄະ? ວ່າຊັ້ນເດ. ຄວາມໝາຍວ່າ ເຈົ້າບໍ່ເຫັນຮູບຕິ? ຮູບອາອາຍກໍຂຶ້ນນຳຫັ້ນ ອາອາຍຕ້ອງໄປຕິ ເຈົ້າບໍ່ເຫັນບໍ່? ວ່າຊັ້ນ. ຜູ້ຕໍ່ມາກໍມາຄອມເມັນວ່າ ດີໃຈຈັງ ວ່າຊັ້ນເດ ມີກຸ່ມປິດດ້ວຍ ຈະໄດ້ຄາຍເຫງົາ. ນີ້ທ່ານຜູ້ຊົມ ອັນນີ້ຄອມເມັນສ່ວນໜຶ່ງຂອງບັນດາ FC ແຟນຄລັບ ທີ່ເຂົາເຈົ້າເຂົ້າໄປກະໂດດປົກປ້ອງ. ຄັນກໍລະນີວ່າບໍ່ມີຜູ້ໃດເຂົ້າໄປຄອມເມັນຕອບ, ຄັນກໍລະນີບໍ່ມີຜູ້ໃດກະໂດດເຂົ້າໄປຄອມເມັນ, ຈາກຄອມເມັນດຽວທີ່ຈະກໍ່ໃຫ້ເປັນປະເດັນດຣາມາ, ມັນກໍຊິມີຫຼາຍຄອມເມັນຂຶ້ນມາຕິກໆໆໆ ໄດ້ມື້ນີ້ ສາຍດຣາມາກໍຊິເຂົ້າມາ ເຂົ້າມາ ເຂົ້າມາ. ອັນນີ້ຍັງໄຄ ອັນນີ້ຍັງໂຊກດີ FC ຂອງພໍ່ຈາລູກຈາ ເຂົ້າມາບລັອກ ເຂົ້າມາສະກັດກັ້ນໄດ້ຢ່າງທັນຄວັນ. ທ່ານຜູ້ຊົມ ບາງຄົນກໍອາດຈະມອງວ່າເປັນເລື່ອງທຳມະດາ, ແຕ່ຂ້ອຍຄິດວ່າເລື່ອງນີ້ມັນບໍ່ທຳມະດາ. ຄັນຖ້າເຮົາເມີນເສີຍບາງເລື່ອງບາງຢ່າງນີ້ ມີຄົນມາຄອມເມັນເປັນຕົ້ນເຫດແບບນີ້ ມັນຈະກໍ່ໃຫ້ເກີດປະເດັນດຣາມາໃຫຍ່ໜັກໃດ໋. ເພາະສະນັ້ນແລ້ວທຸກຄົນເອີຍເນາະ ຈົ່ງຊ່ວຍກັນສະກັດກັ້ນບຸກຄົນທີ່ບໍ່ຫວັງດີ ທີ່ກໍ່ໃຫ້ເກີດປະເດັນດຣາມາ. ແຕ່ວ່າຂ້ອຍກໍບໍ່ໄດ້ປັກປຳນະ, ຂ້ອຍກໍບໍ່ໄດ້ເວົ້າວ່າຄອມເມັນນີ້ຜິດນະ. ຄອມເມັນນີ້ ຜູ້ທີ່ມາຄອມເມັນນີ້ ຊິຄື FC ແຟນຄລັບເວົ້າກໍມີ, ບາງທີເພິ່ນອາດຈະສາຍຕາ ຝ້າມົວ, ສາຍຕາຝ້າຟາງ, ເພິ່ນອາດຈະເປັນຄົນສາຍຕາສັ້ນ ຫຼືບໍ່ເພິ່ນກໍອາດຈະເປັນຄົນພິການທາງສາຍຕາກໍເປັນໄປໄດ້, ສາຍຕາເພິ່ນອາດຈະມອງບໍ່ເຫັນ, ເພິ່ນກໍເລີຍບໍ່ເຫັນເນາະ. ຫຼືທຸກຄັ້ງທີ່ມີການໂພສການໂພສງານນີ້ ໃສ່ຮູບແລ້ວຍັງບໍ່ພໍບໍ? ຕ້ອງໄດ້ຂຽນລົງໄປພ້ອມກຳກັບວ່າສິນລະປິນມີໃຜແດ່ບໍ? ຕ້ອງເຮັດແນວນີ້ບໍ? ຕາມປົກກະຕິແລ້ວ ຕາມງານເນາະ ຕາມງານວົງການໃດກໍແລ້ວແຕ່ ຄັນຂຶ້ນຮູບປ້າຍຜູ້ໃດ ແມ່ນຜູ້ນັ້ນໄດ້ໄປ, ບໍ່ຈຳເປັນຈະຕ້ອງໄດ້ຂຽນຊື່ກໍໄດ້. ໃສ່ຮູບແລ້ວມັນບົ່ງບອກວ່າງານນີ້ມີນັກຮ້ອງຜູ້ໃດ ມີສິນລະປິນຜູ້ໃດໄປນຳ. ແຕ່ອັນນີ້ບໍ່ຮູ້ວ່າເພິ່ນມີເຈດຕະນາອັນໃດ, ຫວັງຢ່າງໃດ? ຫວັງຢາກຈຸດກະແສປະເດັນດຣາມາບໍ? ຫຼືວ່າແນວໃດ? ຫຼືຢາກຈະໃຫ້ຄົນມາປ້ອຍມາດ່າຕົນເອງບໍ? ຈຶ່ງວ່າມາຄອມເມັນໂດຍທີ່ບໍ່ສັງເກດ. ຕາມປົກກະຕິແລ້ວ ຄັນເຮົາຈະຄອມເມັນສິ່ງໃດສິ່ງໜຶ່ງນີ້ ເຮົາຕ້ອງເບິ່ງຫົວຂໍ້ ແລະ ເຮົາກໍຕ້ອງເບິ່ງຮູບພາບປະກອບ. ຄັນກໍລະນີວ່າເຮົາບໍ່ເບິ່ງຮູບພາບປະກອບ ຢູ່ໆຊິໄປຄອມເມັນນີ້ ລາວຈະຮູ້ໄດ້ຈັ່ງໃດວ່າງານນີ້ບໍ່ມີອາອາຍ ຫຼືວ່າແນວໃດວະ? ຢູ່ໃນອັນນ່າ ໂພສກຳກັບບອສນົກກໍບໍ່ໄດ້ຂຽນນະ, ເຂົາເຈົ້າກໍບໍ່ໄດ້ຂຽນນະວ່າ ງານວັນທີ 8 ມີແບຣນພໍ່ນົກ ພົງສະກອນ, ມີສິນລະປິນຄົນນັ້ນຄົນນີ້ ແລ້ວບໍ່ໄດ້ຂຽນຊື່ອາອາຍໃສ່, ມັນບໍ່ມີນະ ທ່ານຜູ້ຊົມ ບໍ່ເຫັນມີນະ. ເອົ້າ ກະສະຫຼຸບລວມແລ້ວກະໂດນໄປເຕັມໆ. ຍັງໄຄວ່າເພິ່ນບໍ່ອອກມາຕອບ, ເພິ່ນຄອມເມັນພຽງສ່ຳນັ້ນ ແລ້ວເພິ່ນກໍມິດງຽບໄປເຈີ, ເຂົາເຈົ້າຖະຫຼົ່ມດ່າກໍຖືກມິດງຽບໄປເລີຍ ແລ້ວກໍແລ້ວ. ຄັນເພິ່ນມາຕອບຂໍໂທດກໍຊິຈົບໄປ, ຄັນເພິ່ນບໍ່ມາຕອບ ເພິ່ນມິດງຽບໄປ ກໍຊິແລ້ວໄປຄືເຊັ່ນດຽວກັນແຫຼະທ່ານຜູ້ຊົມ. ເອົ້າ ຊິເຮັດຫຍັງ ຊິຄອມເມັນຫຍັງ ພວກເຮົາກໍມີສະຕິລະມັດລະວັງໂຕ, ອ່ານໃຫ້ມັນດີ, ເບິ່ງຮູບໃຫ້ມັນຄັກ. ຄັນບໍ່ຊັ້ນກໍແນວນີ້ແຫຼະ ຊິໂດນເຂົາເຈົ້າຖະຫຼົ່ມຄອມເມັນດ່າ. ຝາກທຸກຄົນ ຄົນລະໜຶ່ງໄລ້ໜຶ່ງແຊກໍແລ້ວກັນ. ໃຜມີຄຳຄິດຄຳເຫັນຕໍ່ເຫດການນີ້ ສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມກ່ອນ. ສະບາຍດີ.